າຍດີ ແລະ ສະຫວັດດີພີ່ນ້ອງ ໝູ່ເພື່ອນປ້າລຸງ FC ໝົດສູ່ຜູ້ສູ່ຄົນພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງອຶ່ງແຟມິລີຄືເກົ່າ. ມື້ນີ້ເຮົາກໍຈູດຂີ້ເຫຍື້ອພີ່ນ້ອງ ຈູດ ແມ່ນ ຈູດຂີ້ເຫຍື້ອ ບັງເອີນມັນຊິລາມຂຶ້ນທາງເລີຍພີ່ນ້ອງ, ຢ້ານເປັນໂທດຫຼວງເນາະ. ຕອນນີ້ອຶ່ງກໍຊິມອດກັນເດີພີ່ນ້ອງເດີ. ກໍສະບາຍດີຍາມຄ່ຳໆ ມື້ນີ້ບໍ່ທັນລົງຄລິບພີ່ນ້ອງເອີຍ. ໂອເຄພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີ. ໄປປ້າລຸງ. ຈະໝົດບໍ່ຕົກເຄາະ. ຂຸດລົງນາແລ້ວບໍ່? ເອົາເບິດເລີຍ ເອົາເບິດເລີຍ. ຮະ? ເອົາເບິດເລີຍ. ລົງນາແລ້ວ ຂົນລົງນາແລ້ວ. ສະບາຍດີປ້າລຸງນະ. ສະບາຍດີປ້າລຸງ. ເບິ່ງໄຟກ່ອນພີ່ນ້ອງ ມັນມອດແລ້ວຈັ່ງຊິເຜົາພີ່ນ້ອງ ຢ້ານມັນລາມເຂົ້າທາງ. ໂອເຄເນາະ ພີ່ນ້ອງເນາະ ກໍຊິປະມານນີ້ເນາະ ກໍຄືຊີວິດເຂດອັນຕະລາຍແຫຼະພີ່ນ້ອງ ເພາະວ່າຈູດຊ່ວງຕອນທ່ຽງນີ້ຊິບໍ່ໄດ້ພີ່ນ້ອງ ມັນຊິແຫ້ງ ກໍຈູດຮອບແລງເນາະພີ່ນ້ອງເນາະ ຕອນເຊົ້າກໍຊິບໍ່ຢາກໄໝ້. ໂອເຄພີ່ນ້ອງ ໄຄແນ່ພີ່ນ້ອງ ມັນຮົກແຮງ ມີທັງໜາມທັງຫຍັງເນາະ ເຮັດນາກໍລຳບາກພີ່ນ້ອງ. ໂອ້ ສ່ວນລຸງເພິ່ນກໍຈູດພາກນັ້ນອີກພີ່ນ້ອງ ແມ່ນບໍ່ພຸດ? ໂດຍ ເຮົາບໍ່ເບິດເດ້. ໂອ້ ທາງນັ້ນລຸງເພິ່ນຈູດຢູ່ເນາະ ພາກທາງເມືອງ. ໄປ ເອົາບ້ານກ່ອນ ກໍເຫຼືອຢູ່ໜ້ອຍໜຶ່ງ ຄືຊິມອດຢູ່ດອກພີ່ນ້ອງ ກໍບໍ່ໄດ້ຂ້າມທາງໃຫຍ່ທາງຫຼວງເນາະ. ອະນາໄມ ອະນາໄມ ອະນາໄມ. ອະນາໄມ. ກະໂອເຄພີ່ນ້ອງ ມາຈູດແຄມໄຮ່ນາທາງນີ້ຕໍ່ອີກ ຊ່ວງຄ່ຳໆແລງໆພີ່ນ້ອງເອີຍ. ກະຊ່ວງກາງເວັນກະແດດພີ່ນ້ອງເອີຍ ມື້ນີ້ ໂອ້ ລົງມາຈູດແຄມຖຽງຕໍ່ພີ່ນ້ອງ. ພຸດທະສິນກໍມາໃສ່ເກີບໂບກແລ້ວ ໃສ່ເກີບໂບກຮຽບຮ້ອຍ. ເປັນທາງໃດມອດພີ່ນ້ອງ. ໂອ້ ສ່ວນທາງລຸງກໍຈູດດ້ານນັ້ນອີກ ຈູດລັດກັນພີ່ນ້ອງ. ກາງເວັນເຮັດບໍ່ໄດ້ ມັນແດດພີ່ນ້ອງ ຮ້ອນແດດ ເຮັດຈູດກັນນ້ຳພີ່ນ້ອງ ແບບນີ້ແຫຼະ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ສ່ວນຈອນເຮັດກັບເຂົ້າຢູ່ເທິງພີ່ນ້ອງ ກໍຊິຂຶ້ນແລ້ວແຫຼະ. ຊ່ວງຄ່ຳໆແລງໆນີ້ຈູດກໍບໍ່ຢາກໄໝ້ພີ່ນ້ອງ ຢາກມອດນີ້ ເພາະອາກາດເຢັນແລ້ວ. ແຕ່ຊ່ວງນີ້ແດດກໍຊິໄໝ້ແດ່ ເນື່ອງຈາກຮົກແຮງພີ່ນ້ອງ. ຈູດຮອບໆຖຽງໄຮ່ຖຽງນາ ກັນໄວ້ກ່ອນ ກ່ອນໄຟຊິມາເຂົ້າລາມຮອດຖຽງຕົວເອງນະພີ່ນ້ອງ. ບາງເທື່ອຄົນອື່ນຈູດມາເນາະພີ່ນ້ອງ ຊ່ວງເຮົາບໍ່ຢູ່ໄຮ່ຢູ່ນາກໍອັນຕະລາຍ. ໂອເຄ ຂຶ້ນໄປເບິ່ງຈອນເພິ່ນເຮັດຢູ່ເຮັດກິນກ່ອນພີ່ນ້ອງ. ຮະ ມາເລີຍໄໝ? ເອົາ ມືດແລ້ວພີ່ນ້ອງ. ຕອນນີ້ປະມານ 6 ໂມງແລງເດີພີ່ນ້ອງ ປະມານຊັ້ນ. ສ່ວນໄຟທາງທາງຄືຊິມອດຢູ່ດອກພີ່ນ້ອງ ຂ້າມທາງບໍ່ໄດ້ດອກ. ກໍຂຶ້ນໄປເຄຍອະນາໄມແລ້ວແຫຼະພີ່ນ້ອງ ໄປກັນໄວ້ແລ້ວ ກັນບໍ່ໃຫ້ຂ້າມທາງ. ເຄ ຕັດພາບຂຶ້ນມາເທິງຖຽງນາກ່ອນພີ່ນ້ອງ. ແມ່ນຫຍັງບໍ່ນາຫຍັງ? ອັນເດ້ ຕົ້ມປາ. ມາຊິເອົາໃຫ້ມາ ລອງເບິ່ງ. ໂອເຄ ຈະຊິກິນເຂົ້າບໍ່? ສະບາຍດີພີ່ນ້ອງ ນ້ອງແຈ່ມເຮັດກິນຊ່ອຍເດີພີ່ນ້ອງເອີຍ. ພຸດເຮັດຫຍັງ ຈັບມັດຈັບນັ້ນອີກລະ ຈັບໝານ້ອຍອີກລະ. ໄປປ່ອຍແມ່ ໄປປ່ອຍແມ່ ໄປປ່ອຍ ບໍ່ ຢ່າຈັບໝາແມ່. ເທີດມາແລ້ວລູກ. ນ້ອງລອຍເດ້ ຫຍັງນ້ອງລອຍ? ບໍ່ລອຍ ຢາກກິນເຂົ້າ ຕື່ນນອນ ຍັງມີຫຍັງບໍ່? ສະບາຍດີປ້າລຸງນະ ລອຍ ລອຍ ໄດ້ກິນຫຍັງອັນນະ? ໃຫ້ປ້າລຸງເບິ່ງດູ ໃຫ້ປ້າລຸງເບິ່ງດູ ໄດ້ເບິ່ງດູ ນີ້ໃສ? ໂອ້ ປາຫຍັງນະ? ປາດຸກ. ໂອ້ ປາດຸກເນາະ ໂອ້ ປາດຸກ. ບາຍດີກ້ອງນະ ປາຖ້ວຍລົງກ່ອນ ບາຍດີກ້ອງ ປ້າລຸງກ່ອນ. ໂອ້ ນ້ອງແຈ່ມກໍລວກຜັກບົ້ງ ບາຍດີ. ເຄິ່ງຖ້ວຍ ເຄິ່ງອັນນັ້ນພຸ້ນ. ໂອ້ ໂອ້ ນ້ອງແຈ່ມກະ ເອົ້າ ລວກຜັກບົ້ງອີກ. ລວກຜັກບົ້ງໃສ່ແມ່. ເຮົາກ້າກິນໄດ້ຜັກບົ້ງ. ໂອ້ ເຮົາກ້າກິນ ຂ້ອຍ ເຮົາກ້າກິນໄດ້. ຂ້ອຍເຈົ້າ ຂ້ອຍກ້າກິນ ເຈົ້າກິນ ກ້າກິນ. ໂອ້ ເຮົານີ້ກ້າກິນ. ຈັບລົງແມ່ ແມ່ນະບໍ່ກ້າ ເອີ ເຈົ້າຈັບເອົາບໍ່ ຈັບ. ຜັກໃນສວນ ຜັກກັບ ພີ່ນ້ອງ ຜັກສະຫຼັດ ຜັກເສີມ. ຈອນເພິ່ນຊິເຮັດຫຍັງນະ ປົ່ນ? ປົ່ນປາ. ເອົາໝາກເລັ່ນປົ່ນໃສ່ນຳ. ມາກິນກັບເຂົ້າ ລອຍມາ ກິນກັບເຂົ້ານ້ອງລອຍ. ມາກິນກັບເຂົ້າມາ. ກ້າງເດີ ກ້າງເດີ ເດີ ຕິບເຂົ້າ ຕິບເຂົ້າພຸ້ນ. ສັ່ງແມວ ສັ່ງແມວເນາະ ຢ້ານແມວຍາດ ສັ່ງແມວ. ແລ້ວເປັນທີ່ຮຽບຮ້ອຍລະ ປົ່ນ ຈອນເພິ່ນກໍປົ່ນປາ ພີ່ນ້ອງ ລວກຜັກ ແຊບ ໆ. ກິນເຂົ້າແລງນຳກັນ. ພຸ້ນເດ້ ອີ່ມແລ້ວ ອີ່ມ. ຢ່າຮ້ອງນະ. ໄປສັກຄອໄປໃສແຫຼະ? ໄປສັກຄອ. ອີ່ມແລ້ວບໍ່ພຸດ? ໄປສັກຄອ. ອີ່ມແລ້ວບໍ່ພຸດ? ໄປສັກຄອ ໄປສັກ. ພໍສັກເລີຍເດ້. ເຈົ້າຊິໄປ ເຈົ້າຊິໄປໃສ? ເອື້ອຍຈະໄປກັ້ນຂຽດ. ສັກເດ້ ພໍສັກລະ. ພໍສັກເຕັມແລ້ວຢ່າ. ນີ້ ແຫ້ງ ອີກເຕັມ. ເຈົ້າກໍບໍ່ໄປບໍ່? ກິນເຂົ້າໄປ. ເຈົ້າຢູ່ກັບນ້ອງຊະ ໃຫ້ພໍ່ໄປນຳ ພໍ່ຖ່າຍຄລິບນຳ. ໄປ ໄປເປັນໝູ່ຊື່ໆ ເຂົາຈັບເອງ. ມັນກໍຈະມີຢ້ານ. ໄປ ໄປ ໄປຊິໄປ. ສະບາຍດີປ້າລຸງ ພົບພໍ້ກັນຄືເກົ່າເນາະ. ກິນເຂົ້າແລງແຊບໆນຳກັນ. ຕົ້ມປາ ລວກຜັກ. ມາແມ່ປ້ອນລູກຫຼ້າ. ກິນມາພຸດ ກິນມາ. ອັນນັ້ນກໍແມ່ນບໍ່ຈ້ະ? ເອີ ກິນເຂົ້າ ເອົາເຮີ້ຍ. ຄັນກູຫຼິ້ນເກມຊອມบี้ກໍໄດ້ຊະ. ໄປໃສ? ແຊບບໍ່ ບໍ່ໄດ້ເຜັດດອກ. ມັກເຜັດອັນນີ້ ເຜັດບໍ່ຕິ? ບໍ່ ບໍ່ເຜັດ ບໍ່ເຜັດ. ຕຳມັນກິນເຫງົາເນາະ. ຍັງບໍ່ທັນອີ່ມ ເອົາຕັກນ້ຳໃຫ້ກ່ອນ. ຮັກແມ່ບໍ່? ມາ ປ້ອນນີ້ແມ່. ຂໍຍັງ. ເອົາ ພຸດ ເອົາບໍ່ເຂົ້ານະລູກ. ແມ່ເອົາເລີຍໂລດ ກົງຊອມบี้. ຕາຍແລ້ວ. ເລືອດເຜືອກພໍໝົກເອົາໄປເອົາ ສຸກແລ້ວເຜືອກ ເບິ່ງ. ກິນ. ຈ້ຳປ້ອນມັນເນາະ. ມອງ ມອງ ມອງ. ໄປເບິ່ງໝາກແຂ້ງບໍ່ເປັນ. ເອີ ແຕ່ມັນໝາກບໍ່ເຕັມຈັກວ່າເນາະ. ມັນບໍ່ເຕັມ ແປັກກໍໄດ້ ສີດນ້ຳແຫຼະເນາະ ເທາະອັນໃດກໍບໍ່ຕຶງໝາກ. ອາຍຸ 25 ມັນ 25. ງາມມັນ. ຈັບງົວຫຍັງແຫຼະ ປາ. ຫັ້ນ. ບໍ່ຄ່ອຍຊື້ພີ່ນ້ອງເອີຍ ປູກມັນຜັກທຳມະຊາດຈັ່ງນັ້ນ ປາ ມັນຈະຢູ່ໃນເມືອງນີ້ແຍ່ເລີຍ ຂອງແຈກ ຂອງໝາກພຸດ ເອົາອີກລູກຫຼານ ເອົາອີກ ນ້ຳຕິ້ວ ຈັກຂອງກູລະ ນ້ຳຕິ້ວຢູ່ໃນປ່າຢູ່ໃນບ້ານເຮົາ ໃນເມືອງມັນບໍ່ຊື້ກັນ ເອົາພຸ້ນອີກ ເອົາ ຍັງໄດ້ນະ ເປືອກຕົວຈອນກົ້ນນະ ຕົວນັ້ນບໍ່ ດູກົ້ນນະບໍ່ ບໍ່ໃຫຍ່ເນາະ ບໍ່ໃຫຍ່ ດິນມັນບໍ່ປຸງເດ້ ນີ້ມາພຸດເຫັນ ບ່ອນປີກາຍນີ້ບໍ່ ມັນໃຫ້ຫາປູກບ່ອນໄຟໄໝ້ ຄືວ່າດິນມັນນັ້ນ ອັນນີ້ດິນແບບມັນຕື້ນໆ ດິນມັນບໍ່ກ້າປູກ ເຜືອກຍາວຫຼາຍ ແຕ່ອີ່ພໍ່ອື່ນບໍ່ເອົາ ເອົາໄປໃສ່ ຄືບ່ອນນ້ອງເງິນນ້ອຍເລີຍ ມັນຈີ່ມັນໄດ້ໃບປູກນະ ເອົາໄວ້ປູກນຳ ມັນນະມາແຕ່ບ້ານປະຕູ ຢ່າຈີ່ເດີລູກ ເອົາໄວ້ເດ້ ເອົາໄວ້ແມ່ຊິປູກ ແລ້ວຊ່ຳຊິກິນດອກປີໜ້ານະ ປູກມື້ໜ້າກໍມັນເປັນນະ ປູກບ່ອນໄຟໄໝ້ ປະຕູໄດ້ອັນໜຶ່ງກໍເອົາເກັບເມຍ ອົມໄວ້ ອົມໄວ້ ມັນເອົາເຂົ້າ ແຕ່ວ່າເອົາມາແຕ່ບ້ານແມ່ເຖົ້າເຜືອກນ້ອຍບໍ່ ໂອ້ ໜ້າພາຍພຸ້ນ ແລ້ວໂດນຫັ້ນ ໜ້ານ້ຳຂອງພຸ້ນ ນ້ຳຂອງນີ້ ຜູ້ໜຶ່ງເວົ້າໜຶ່ງ ຜູ້ໜຶ່ງກໍນ້ຳຂອງ ຂອງຫຍັງລູກ ໂອ້ຍ ແຊບເນາະ ໜ້ານ້ຳຂອງ ໜ້ານ້ຳຂອງພຸ້ນ ໂອ້ຍ ຮ້ອນຈັງ ປ້ອງໜ້ານ້ຳຂອງ ມາ ມາ ເຈົ້າປ້ອງມີຫຼາຍອັນເນາະ ເພໝົດເລີຍ ກິນບ້ານແມ່ຕູ້ເດ້ ເຄື່ອງກະນ້ຳ ຄົນປາໜວດໃສ່ໝາກເລັ່ນເດີ ແຊບ ມາ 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 ຕົວນັ້ນ ມາ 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 ອ່ະ ລົງມາສາກພີ້ ໄປຈັກລົງມາສາກພີ້ເດີ ໂອເຄເນາະ ກົດແຊ ກົດຄອມເມັນ ແມ່ລາໄປກ່ອນພີ່ນ້ອງ ໄປຝາກກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊເນາະພີ່ນ້ອງ ເພື່ອມີກຳລັງໃຈທຳຄລິບໃໝ່ໆໃຫ້ພີ່ນ້ອງໄດ້ເບິ່ງອີກ. ພົບກັນຄລິບໜ້າພີ່ນ້ອງ ສະບາຍດີໝົດສູ່ຜູ້ ສະບາຍດີພີ່ນ້ອງ.